ຜູ້ໃດຈັບປັດໄຈພະໄຕປິດົກແມ່ນຂຶ້ນໜ້າແຖວໝູ່ເດີ. ເພາະວ່າເອົາຂະບວນທຳນຳໜ້າຂະບວນບຸນທັງເບິດທັງມວນ ຍາດໂຍມ. ໂອເຄ ໄດ້ລະບໍ່? ໄດ້ລະບໍ່? ເອົາ ທີນີ້ບໍ່ໃຫ້ແຍ່ກັນໂພດ ບໍ່ໃຫ້ແຍ່ກັນໂພດ. ຂະບວນຜ້າປ່າກໍຄືຜ້າປ່າແລະບາດນັ້ນຢູ່ດ້ານຫຼັງເດີ. ເວັ້ນໄລຍະຫ່າງກັນ 1 ແມັດ ບໍ່ໃຫ້ແຍ່ກັນເກີນໄປ ເພາະວ່າຈະໄດ້ພາບບໍ່ງາມ. ຊ່ວງນີ້ໃຜຢາກບັນທຶກພາບນາທີບຸນນາທີທານ ໃຫ້ປະກອບສ່ວນເຂົ້າໃນກັນເດີ. ພາບແຫ່ງບຸນແຫ່ງທຳເດີ. ເອົາ ຖືເລີຍ ຖືເລີຍ ຖືໂລດ ຖືໂລດ. ເອົາເຈົ້າພາບພະໄຕປິດົກມາຖືຂຶ້ນໜ້າກ່ອນ. ນະ ຂະບວນນາງລຳບໍ່ທັນມາບໍ່? ມາແລ້ວບໍ່? ໂອເຄ ໂອເຄ. ໂຕນີ້ບໍ່? ໂຕນີ້ໃຫ້ພໍ່ອອກນີ້ເດ້ນີ້ ຫຼໍ່ກວ່າໝູ່. ໃຫ້ອີກຄົນໜຶ່ງນີ້ ໃຫ້ອີກຄົນໜຶ່ງ ເອົາຜູ້ຫຼໍ່ໆເປັນໜ້າເປັນຕາເດ້ ຖືປ້າຍຂະບວນນະ. ນາງເກດບໍ່ຖື ນາງເກດບໍ່ຖື. ແມ່ນ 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 ຖືມາພີ້ເລີຍນີ້ ມາຂຶ້ນໜ້າເລີຍ. ມາຕັ້ງຕົ້ນຢູ່ນີ້ກ່ອນ ມາຕັ້ງຕົ້ນຢູ່ນີ້ກ່ອນ. ອ້າວ ອີກຜູ້ໜຶ່ງມາຖື ຫາຜູ້ງາມໆ. ໃຜວ່າຕົວເອງງາມກວ່າໝູ່ໃນບ້ານນີ້ ມາຖືປ້າຍແຫ່ຂະບວນເດີ. ຕຽງ ຕັ້ງ ແມ່ຕັ້ງ. ຮະ? ໄປ ໄປ. ຜູ້ຊາຍກໍໄດ້ ຜູ້ຍິງກໍດີ. ເຮົາຖືປ້າຍແຫ່ຂະບວນນາງງາມ ນາງງາມຜູ້ໃດ? ມີຄົນໃດຕອບວ່າ ນາງເກດຕົວະ. ນາງເກດ ນາງງາມ ນາງງາມກວ່າໝູ່ຂອງໝູ່ບ້ານ. ດອກເກດຢູ່ໃສ? ດອກເກດຢູ່ໃສ? ຈ່ອຍ. ມາ ມາ. ໂອ້ຍ ນາງງາມຂອງໝູ່ບ້ານກຳລັງມາເດີ. ແມ່ນຢູ່ນີ້ເດີ ຕັ້ງຂະບວນຈຸດເລີ່ມຕົ້ນຢູ່ນີ້. ເຈົ້າຈັບຕະກຽບ ຈັບຕະກວບ ຈັບຕະກຽບເພິ່ນນະ. ແມ່ນໆ ຜູ້ຍິງ ຜູ້ຍິງກຳລັງມາເລີຍ. ຖືປ້າຍ ຖືປ້າຍ ໃຜຊິຖືປ້າຍຫາ ເກດ ເກດ. ໂອ້ຍ ນາງເກດ ນາງເກດ ມາພີ້ລູກ ມາພີ້ ມາພີ້. ນາງງາມ ມາ ມາ ມາແລ້ວ ມາຕ້ອນຮັບຂະບວນມະຫາທານສືບປະສານມະຫາທານບາລະມີຈາກນະຄອນຫຼວງວຽງຈັນ. ຕອນນີ້ກໍຂະບວນຈາກນະຄອນຫຼວງວຽງຈັນກໍໄດ້ເດີນທາງມາຮອດຈອດເຖິງບ້ານສະໂລສົງ ເມືອງມົນ ແຂວງຈຳປາສັກ ເພື່ອນ້ອມຈະຕຸປັດໄຈກອງຜ້າປ່າທັງສີ່ ຄືກອງພະໄຕປິດົກ ແລະ ຊຸມປະຕູໂຂງ ຈະຕຸປັດໄຈ ແລະ ຜ້າປ່າອາສະນະ ຄືຜ້າພົມແຫ່ງຊາດ ຈາກຄະນະສາຍທານສັດທານະຄອນຫຼວງວຽງຈັນ ເພື່ອຈະໄດ້ນ້ອມຖວາຍທີ່ວັດສະໂລສົງ ເພື່ອຄ້ຳຊູພະພຸດທະສາສະໜາ ສ້າງບຸນສ້າງກຸສົນ ເບີກທາງເບີກປັນຍາ ເບີກຊາດເບີກຊັບເບີກໂລກໃຫ້ຢູ່ເຢັນເປັນສຸກ ສົມດັ່ງພວກເຮົາຕັ້ງຈິດຕັ້ງໃຈປາດຖະໜາຮ່ວມກັນ ຂໍກຸສົນເຈດຕະນາຈິດອັນບໍລິສຸດອັນງົດງາມທັງຫຼາຍ.